ຕ່ຖ້າປ່ຽນແປງຕົວເອງໄດ້ ໂລກກໍຈະກັບມາເບິ່ງລຽບງ່າຍຄືເກົ່າ. ບັນຫາຈຶ່ງບໍ່ໄດ້ຢູ່ທີ່ວ່າໂລກເປັນແນວໃດ, ແຕ່ຢູ່ທີ່ການເບິ່ງໂລກເປັນແນວໃດຕ່າງຫາກ. ຄືກັບການໃສ່ແວ່ນຕາດຳແລ້ວເບິ່ງໂລກ, ໂລກກໍຈະດຳມືດໄປທັງໝົດ. ສິ່ງທີ່ຕ້ອງເຮັດກໍຄືຖອດແວ່ນຕາດຳອອກ. ບໍ່ເຫັນຕ້ອງກັງວົນເລີຍວ່າໂລກໃບນີ້ມືດ, ຕໍ່ຈາກນັ້ນໂລກອາດຈະແຈ້ງຈົນແສບຕາ, ຈົນອາດຫຼັບຕາລົງໂດຍບໍ່ຮູ້ສຶກໂຕ ຫຼື ເຖິງຂັ້ນຢາກກັບໄປໃສ່ແວ່ນດຳອີກຄັ້ງ. ແຕ່ຂຶ້ນຢູ່ກັບວ່າຈະຖອດແວ່ນຕາດຳອອກຕອນໃດ, ຈະເບິ່ງໂລກຕົງໆໂດຍບໍ່ຫຼັບຕາໄດ້ຫຼືບໍ່ ແລະ ມີຄວາມກ້າພໍຫຼືບໍ່ກໍເທົ່ານັ້ນເອງ. ຄົນເຮົາປ່ຽນແປງກັນໄດ້ ແຖມຍັງສາມາດມີຄວາມສຸກໄດ້ອີກດ້ວຍ. ນັກປັດຊະຍາບອກຊາຍຜູ້ນັ້ນວ່າບໍ່ຕ້ອງຟ້າວ, ຄ່ອຍໆລົມກັນໄປ, ເຂົ້າໄປໂອ້ລົມກັນໃນຫ້ອງຄືນນີ້ ຄົງຈະເປັນການສົນທະນາ.